ມີແຕ່ຕອນ ຍາມໜຶ່ງຕອນ 2019 ຂ້ອຍມາເຮັດວຽກຢູ່ຫວຽດນີ້ນຳຄົນຫວຽດ. ເປັນໃດ? ເຂົາເຈົ້າໃຫ້ກິນອີ່ຫຍັງວະ M150 ອະ. ກິນແຊບເດ້ ຍັງບໍ່ເຄີຍກິນຕອນນັ້ນ. ກິນ M150 ນັ້ນນອນບໍ່ຫຼັບໝົດຄືນເລີຍ ມີແຕ່ນອນປິ່ນໄປປິ່ນມາຢູ່ຫັ້ນແຫຼະ. ແລ້ວຄົນຫວຽດເຂົາເຈົ້າລະຮູ້ ເຂົາເຈົ້າລະຖາມ ອາຈານ ມື້ຄືນນີ້ນ້ອງນອນບໍ່ຫຼັບຫວາ? ແມ່ນ ນອນບໍ່ຫຼັບ. ໂອ້ຍ ເຈົ້າບໍ່ເຄີຍກິນອີ່ຫຍັງ M150 ເດ້. ແມ່ນ ອັນນີ້ແມ່ນຄັ້ງແລກເລີຍ ນອນບໍ່ຫຼັບເອົາແທ້ວ່າເດ້. ກິນ 150 ແລ້ວນອນບໍ່ຫຼັບ. ແມ່ນ ແລ້ວກໍມີແຕ່ເທື່ອດຽວຫັ້ນເດ້ໝູ່. ຫຼັງຈາກນັ້ນຂ້ອຍກິນກໍແບບ ເຮັດກິນຫຍັງຢາກຫຼັບກໍ. ຂ້ອຍງົງເລີຍ. ກາເຟກໍຄືກັນ ກິນແລ້ວຫຼັບ. ແມ່ນ ແລ້ວກໍກັບອີ່ຫຍັງວະ ຕອນນັ້ນມັນຈະແມ່ນອັນສະປອນເຊີມາ ບໍ່ແມ່ນ ຫຍັງ? ອັນ ມັນຈະມີນ້ຳແດງ ນ້ຳອັນເຫຼືອງຫັ້ນນະ ເຈົ້າເອີ້ນຫຍັງ? ສະຕິງ. ເອີ ສະຕິງ. ຂ້ອຍກິນທຳອິດຂ້ອຍກໍນອນບໍ່ຫຼັບພໍ ແຕ່ວ່າດຽວນີ້ບໍ່ແມ່ນແນວນັ້ນ ມັນໂຄດພິລຶກເລີຍວ່າ.